ນີ້ກໍເປັນຈຸດໜຶ່ງເນາະ ທີ່ວ່າງາມ ວິວທຳມະຊາດເຮົາງາມໆ ຖ້າຜູ້ໃດມາເຫັນແລ້ວອາດຊິສະບາຍໃຈ. ມ່ວນພີ່ນ້ອງ ຄັກ ສຸດຍອດເລີຍ. ວິວງາມໆຈັ່ງຊີ້ ໃຜສົນໃຈກໍແວະມາຫຼິ້ນມາທ່ຽວໄດ້ເດີ ທາງນີ້ງາມຫຼາຍ. ເທິງພູເນາະ ອັນນີ້ເຮົາຈະຢູ່ຈຸດແບບວ່າສູງສຸດຂອງເຂດບ້ານຊຽງຫຼວງກໍວ່າໄດ້ເນາະ. ແລ້ວເຮົາຊິພາມາເບິ່ງວິວທຳມະຊາດທີ່ມັນຫາເບິ່ງໝ່ອງອື່ນຍາກວ່າຊັ້ນສາ. ອັນໜຶ່ງມາແລ້ວເປັນສະຖານທີ່ຕັ້ງກັງຫັນລົມເນາະ ຈຸດຕັ້ງເສົາເລີຍ. ທາງລຸ່ມຊິເປັນອັນນັ້ນເຂົາເນາະ ຊິເປັນຖານຜະລິດເຂົາ ແຄມໃຫຍ່ ບ່ອນບົດຫີນ. ທາງນັ້ນຊິເປັນບ່ອນປະສົມຄອນກຣີດເນາະ. ທຳມະຊາດເຂດນີ້ກໍຖືວ່າໃຊ້ໄດ້. ໄກໆພຸ້ນເນາະ ອາດຈະເຫັນພູກົງກິ່ງ ຈຸດສູງສຸດແຫຼະຂອງເມືອງດອນຈຶງ. ແຕ່ວ່າອຸປະກອນເຮົາອາດຊິ ກ້ອງເຮົາອາດຊິໄປບໍ່ເຖິງເນາະ ພາບໃກ້ໆພຸ້ນ. ດຽວມື້ໜ້າມີໂອກາດເຮົາຊິມານຳສະເໜີໃໝ່ໃຫ້ເບິ່ງ. ໜຶ່ງ ທະເລໝອກ ກາງເດືອນທັນວາ ໜ້າຈະມີທະເລໝອກ. ເຂດນີ້ລົມແຮງ ທະເລໝອກບໍ່ຄ່ອຍມີ. ອາດຈະຫາຈຸດງາມໆ ມີຈຸດເຊັກອິນ ຢູ່ຈຸດຊົມວິວພູງົວເນາະ ມີທະເລໝອກ. ຖ້າເຮົາມາຍາມເຊົ້າໆ ປະມານ 6 ໂມງ 6 ໂມງເຄິ່ງ ເຮົາພໍ້ແນ່ນອນທະເລໝອກ. ເມື່ອໃດອາກາດທີ່ມັນນິ່ງ ແລ້ວກະຄວາມເໝາະສົມ ລົມບໍ່ແຮງ ເຮົາອາດເຫັນທະເລໝອກໄດ້. ອັນນີ້ເປັນບ່ອນທີ່ດຽວເຫັນກັງຫັນລົມຫຼາຍທີ່ສຸດຈຸດນີ້. ຖ້າເຮົານັບແລ້ວກໍເປັນຮ້ອຍໆຕົ້ນລະ. ທາງນັ້ນລະກັ້ງກໍມີ ແຕ່ວ່າເຮົາອາດຊິບໍ່ເຫັນເນາະໃນກ້ອງເນາະ. ຖ້າເຮົາແນມເບິ່ງຕາເປົ່າ ທຳມະຊາດຈຸດນີ້ຖືວ່າສຸດຍອດເລີຍ. ດຽວເຫັນທາງເຄິ່ງໜຶ່ງຂອງສານໄຊ ເຫັນທາງລະມາມກໍເຫັນສ່ວນໜຶ່ງ ກະລຶມກໍເຫັນຢູ່ໄກໆພຸ້ນ ເມືອງດອນຈຶງ ເຫັນຊັດເຈນເລີຍ. ງາມບໍ່ພີ່ນ້ອງ? ຄັນງາມກະຊ່ອຍກົດໄລກົດແຊໃຫ້ແດ່ເດີ. ສະບາຍດີພີ່ນ້ອງ ຊາວຄຣີເອເຕີເຮົາ. ມື້ນີ້ຕາມຄຳສັນຍາ ເຮົາຊິພາມາເບິ່ງວິວທຳມະຊາດທີ່ງາມໆເນາະ ທາງນີ້. ນີ້ ວິວທຳມະຊາດທີ່ງາມໆເລີຍ. ແລ້ວອັນນີ້ເຮົາຢືນຢູ່ຈຸດກັງຫັນລົມເນາະ ຖືວ່າເປັນຈຸດໜຶ່ງທີ່ວ່າສູງທີ່ສຸດ ດຽວເຫັນໄກທີ່ສຸດ. ວິວທຳມະຊາດງາມພີ່ນ້ອງ ແຕ່ວ່າເນື່ອງຈາກວ່າກ້ອງເຮົາກໍຄຸນນະພາບບໍ່ຄ່ອຍສູງປານໃດ ກໍເລີຍເຮົາອາດຊິບໍ່ເຫັນວິວງາມໆ. ຖ້າມີໂອກາດມື້ໜ້າເນາະ ເຮົາມີອຸປະກອນດີໆ ເຮົາຊິມານຳສະເໜີອີກບາດໜຶ່ງ. ວິວທຳມະຊາດໝ່ອງນີ້ງາມແຮງພີ່ນ້ອງ ທາງເບື້ອງນີ້ງາມຫຼາຍ. ສາຍພູໄກໆພຸ້ນ ແລ້ວກະເຫັນວິວທຳມະຊາດ ບໍ່ວ່າຊິເປັນເນາະ ສິ່ງທີ່ຄົນສ້າງຂຶ້ນຄືກັງຫັນລົມ. ໂຄງການນີ້ອາດຊິເປັນໂຄງການໃຫຍ່ທີ່ສຸດກໍໄດ້ໃນເອເຊຍເຮົາ ຖ້າເຮົາຟັງມາບໍ່ຜິດເນາະ. ໂອ້ຍ ຫຼຽວໄປໄກໆພຸ້ນ ອາດຊິເຫັນກັງຫັນລົມງາມໆເລີຍ. ວິວທຳມະຊາດງາມໆ ດຽວເຮົາຊິໃຫ້ເບິ່ງເພີ່ມເຕີມອີກ. ຈາກນັ້ນເຮົາມາເບິ່ງວິວທຳມະຊາດນີ້ ໂອ້ຍ ແຕ່ວ່າງາມຫຼາຍ. ຖ້າຜູ້ໃດມີໂອກາດໄດ້ມາທ່ຽວເມືອງດາກຈຶງເນາະ ກໍແວ່ເບິ່ງກັງຫັນລົມແດ່. ຕ້ອງຂໍອະນຸຍາດເຈົ້າຂອງໂຄງການເພິ່ນເດີ ເພາະວ່າຍັງບໍ່ທັນສຳເລັດ ເພິ່ນຈະບໍ່ໃຫ້ມາທົ່ວທີບທົ່ວແດນໃດ ເນື່ອງຈາກວ່າທີ່ຜ່ານມາມັນເຄີຍມີຜົນກະທົບ ວ່າເຮົາກະເປັນຄົນທຳມາຫາກິນຢູ່ເຂດນີ້ ແລ້ວກະສ່ວນຫຼາຍເຈົ້າໜ້າທີ່ຮັກສາຄວາມປອດໄພເຂົາຈະເຫັນເຮົາ ແລ້ວກະຈື່ເຮົາໄດ້ ເພາະວ່າເຮົາເປັນຄົນທ້ອງຖິ່ນ ແລະເຮົາກໍບໍ່ເຄີຍເຮັດຫຍັງທີ່ມັນຊິສໍ່ໄປເຖິງກັບວ່າໄປຫາກໍ່ເຫດການທີ່ມັນບໍ່ດີ ເຮົາກໍເລີຍມີໂອກາດໄດ້ມາ ຂຶ້ນມາຖ່າຍໃນຈຸດນີ້ເນາະ. ຖ້າຫາກເຂົາອະນຸຍາດ ເຮົາສາມາດຖ່າຍໄດ້ ບໍ່ເປັນຫຍັງ. ເບິ່ງກັນເລີຍ ວິວງາມໆ ພີ່ນ້ອງ.